ມື້ນີ້ຕິດລົບຫຼາຍແຮງທຸກຄົນ ມື້ນີ້ນະ ເອີ້ນວ່າ 37 ຫຼຽນເນາະ ວານນີ້ບວກ 19 ມື້ນີ້ລົບ 37 ຫຼຽນເນາະ. ເອີ້ນວ່າຂ້ອນຂ້າງວ່າເທຣດບໍ່ໄດ້ເລີຍມື້ນີ້ນະເນາະ. ເດ້ ເຫັນບໍ່ ປະຫວັດການເທຣດຂອງເຮົາກໍເອີ້ນວ່າໄມ້ທຳອິດກໍເອີ້ນວ່າອອກ 10 ໄປອີກ 10 ອີກ 19 16 ຫຼຽນ ບໍ່ວິນເນາະ ບໍ່ວິນເລີຍ. ຂ້ອນຂ້າງວ່າເທຣດບໍ່ຄ່ອຍໄດ້ເນາະຊ່ວງນີ້ນະ. ແລ້ວມື້ນີ້ເນາະ ຮອບດຶກເນາະ ເລີຍຊິມາແກ້ພອດລອງເບິ່ງເນາະ ແກ້ພອດຕິດລົບໂຕທີ່ວ່າ 37 ຫຼຽນນີ້ເນາະ ວ່າເຮົາຊິໄດ້ຄືນບໍ່ເນາະ. ມາ ໂດຍນຳໃຊ້ຢູ່ພອດ 100 ຫຼຽນເນາະ ພອດ 100 ຫຼຽນນີ້ຄິດວ່າໜ້າຈະເກັບໄດ້ຢູ່ເນາະ ເກັບໄດ້ຢູ່ 37 ຫຼຽນ ກໍ 37 ເປີເຊັນເນາະ 37 ເປີເຊັນເນາະ. ໂດຍນຳໃຊ້ເທັກນິກ ເຮົາຈະນຳໃຊ້ເທັກນິກໂຕນີ້ເນາະ ສັງເກດແຮງຊື້ແຮງຂາຍເປັນເປີເຊັນເນາະ. ຄລິບນີ້ກໍເອີ້ນວ່າມີແລ້ວເນາະ ຄລິບສອນຢູ່ໃນຢູທູບຂອງເລເດີ ໃນແອັບແດງເນາະ ກໍເຂົ້າໄປເບິ່ງໄດ້ເນາະ ໃນການສັງເກດແຮງຊື້ແຮງຂາຍເປັນເປີເຊັນເນາະ. ມາ ດຽວເຮົາຊິລອງເທຣດນຳກັນເບິ່ງເນາະວ່າຊິໄດ້ບໍ່. ອໍເດີນີ້ເນາະ ໂອ້ ພາດກ່ອນ ບໍ່ທັນເວລາ ຊິເລີ່ມໄມ້ລະ 10 ຫຼຽນເລີຍ. ຄິດວ່າຄັນວ່າເຮົາວິນນີ້ ວິນສອງໄມ້ນີ້ໜ້າຈະໄດ້ຄືນເລີຍເນາະ ໂຕ 37 ຫຼຽນຂອງເຮົາ. ມາເບິ່ງເດີວ່າຊິໄດ້ບໍ່. ຕະຫຼາດນີ້ຂ້ອນຂ້າງວ່າບໍ່ໄດ້ຜົນເນາະ ຄັນວ່າຊ່ວງທີ່ວ່າມັນຕະຫຼາດສະຫຼັບແບບນີ້ນະ ຊ່ວງມັນສະຫຼັບແບບລັກສະນະແບບນີ້ເນາະ ເຫັນບໍ່ ລັກສະນະແບບນີ້ນະ ບໍ່ໄດ້ຜົນ ຄັນວ່າຊິໃຊ້ເທັກນິກແທ່ງທຽນເນາະ ເທັກນິກສັງເກດແຮງຊື້ແຮງຂາຍເປີເຊັນຊັ້ນຊະເນາະ. ມາ ດຽວເຮົາຊິລອງເທຣດເບິ່ງເນາະ ຕາມເທັກນິກນັ້ນລອງເບິ່ງເນາະ. ເທັກນິກຂອງເລກໍເອີ້ນວ່າຫຼາຍເນາະ ຫຼາຍເທັກນິກກໍໃຊ້ປົນກັນໄປເນາະ. ບາງຊ່ວງທີ່ວ່າມັນເໝາະກັບເທັກນິກນັ້ນ ເຮົາກໍໃຊ້ເທັກນິກນັ້ນໄປເລີຍເນາະ. ອໍເດີນີ້ ໂອເຄ ມາບາຍບາດໜຶ່ງ 10 ໂດລາເນາະ ບາຍຂຶ້ນໄປ. ສາເຫດທີ່ວ່າບາຍເນາະ ເອີ້ນວ່າຄືເລແນະນຳໃນຄລິບນັ້ນແຫຼະ ມັນຂຶ້ນໄປປິດແບບ 100 ເປີເຊັນເລີຍເນາະ ເຖິງວ່າມັນຈະຈົງໃສ່ດ້ານລຸ່ມໄວ້ກໍຕາມ ແຕ່ວ່າຄັນວ່າແທ່ງທຽນລໍຖ້າຂອງເຮົານີ້ນະ ມັນຂຶ້ນໄປປິດ 100 ເປີເຊັນ 100 ເປີເຊັນ ກໍຄືແບບມັນຈະບໍ່ມີໄສ້ດ້ານເທິງເລີຍເນາະ ປິດຕ່ຳ ປິດເຕັມເລີຍນະ ປິດເຕັມເລີຍ. ເຮົາຊິບາຍຂຶ້ນໄປບາດໜຶ່ງ ຕາມບົດຮຽນຂອງເລເນາະ ທີ່ວ່າໄດ້ແນະນຳໄປເນາະ. ໂອເຄ ວິນໄປໄມ້ແລກເນາະ. ແຕ່ວ່າມັນກໍມີບາງຊ່ວງໃດທີ່ວ່າມັນບໍ່ໄດ້ຜົນຄືກັນກໍມີໄດ໋ເນາະ ບໍ່ແມ່ນວ່າມັນຊິໄດ້ຜົນຕະຫຼອດ ຕະຫຼອດໄດ໋ເນາະ. ເຫັນບໍ່? ຄືອໍເດີນີ້ກໍເຊັ່ນດຽວກັນເນາະ ປິດ 100 ຢູ່ ເຫັນບໍ່? ປິດ 100 ບໍ່ມີໄສ້ດ້ານເທິງ ແຕ່ວ່າມັນຍັງລົງມາໄດ້ ເຫັນບໍ່? ມັນບໍ່ໄດ້ແນ່ນອນເນາະ ເທັກນິກແຕ່ລະເທັກນິກເນາະ. ມາ ດຽວມື້ນີ້ເຮົາໄປ 19 ຫຼຽນ 19 ຫຼຽນເດ້ ໄມ້ນີ້ ມາ ຊື້ອີກເນາະ ປິດ 100 ບໍ່? ປິດ 100 ເປີເຊັນອີກເນາະ ບໍ່ມີໄສ້ດ້ານເທິງອີກຄັ້ງໜຶ່ງ. ມາ ເປັນລັກສະນະແບບນີ້ນີ້ ມີໂອກາດຂຶ້ນຂອງເຮົາມັນຫຼາຍ ແຕ່ວ່າຊ່ວງທີ່ວ່າຕະຫຼາດສະຫຼັບ ພາດຈັ່ງໃດກໍພາດເນາະ ບໍ່ຄິດເລີຍວ່າຊິໄດ້ນະ. ປິດ 100 ປິດ 100 ແບບນີ້ນະ ຕາມເລີຍທຸກຄົນ ຕາມຊື້ໄປເລີຍເນາະ ຄັກສຸດ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອ້ ບໍ່ຂຶ້ນ ເຫັນບໍ່? ບາດມັນພາດມັນກໍມີເດ້ທຸກຄົນເນາະ ມັນກໍບໍ່ໄດ້ວ່າຊິວິນສະເໝີໄປເນາະ. ພາດໄປຊ້ຳ. ດຽວມື້ນີ້ໄປອີກ 10 ໂດລາເນາະ ລ່າສຸດລົບໄປ 47 ຫຼຽນ. ມາ ຊື້ເລີຍມື້ນີ້ ຊື້ເລີຍ ຊື້ເລີຍ. ໂອ້ ດີດລົງມາແຮງແທ້. ດຽວເລອະທິບາຍໃຫ້ເນາະວ່າເປັນຫຍັງຈຶ່ງຊື້ເນາະ. ສາເຫດທີ່ວ່າເລຊື້ຂຶ້ນໄປກໍຍ້ອນວ່າມັນຂຶ້ນໄປແລ້ວ ແຕ່ວ່າມັນຈົງໃສ່ໄວ້ໃນເທິງໜຶ່ງ. ຄັນວ່າມັນເອີ້ນວ່າປິດເປີເຊັນຂອງມັນ ກໍເອີ້ນວ່າປິດປະມານ 80 ເປີເຊັນເນາະ. ຄັກແທ້ແມ່ນບໍ່ໃຫ້ມັນມີໄສ້ດ້ານລຸ່ມເນາະ ສຳລັບແທ່ງສີຂຽວໂຕນີ້ນະ ບໍ່ມີໄສ້ດ້ານລຸ່ມເລີຍ. ຂຶ້ນໄປແລ້ວມັນລົງມາປິດຢູ່ປະມານລັກສະນະແບບນີ້ແຫຼະເນາະ ລັກສະນະແບບນີ້ ເອີ້ນວ່າມັນປິດຢູ່ປະມານ 80 ເປີເຊັນເນາະ ແຮງຂາຍປະມານ 20 ເປີເຊັນຊັ້ນຊະເນາະ. ແຕ່ວ່າບໍ່ໄດ້ເນາະ ເພາະວ່າມັນຖິ້ມໄສ້ດ້ານລຸ່ມໄວ້ເນາະ. ມາ ດຽວເຮົາໄປຕໍ່ອີກໄມ້ໜຶ່ງ 10 ຫຼຽນເນາະ. ປໍ ຖືຊ່ວງສະຫຼັບບໍ່ນີ້. ເຮົາເລີ່ມສັງເກດເບິ່ງເນາະ ອັນນີ້ເດີ ສັງເກດເບິ່ງແທ່ງທຽນເນາະ. ມາຕາມຂາຍເລີຍບາດນີ້ ຂາຍລົງມາເນາະ ອີກ 10 ຫຼຽນດູ 10 ຫຼຽນເລີຍ. ມັນກໍຄ່ອນຂ້າງວ່າປິດ 100 ເປີເຊັນ ເຫັນບໍ່? ດ້ານເທິງກໍບໍ່ມີໄສ້ ດ້ານລຸ່ມກໍບໍ່ມີໄສ້ເລີຍ. ເຮົາຊິຕາມຂາຍ ຄັນວ່າເຈີແທ່ງທຽນລັກສະນະແບບນີ້ເນາະ. ມາເບິ່ງເນາະວ່າມັນຊິລົງມາບໍ່. ຈັ່ງໃດ ຈັ່ງໃດ ຄືວ່າສະວິງແຮງແທ້. ໂອ້ ຈະວິນໄມ້ໜຶ່ງ. ມັນກໍຕ້ອງມີໄມ້ພາດ ໄມ້ປົກກະຕິຂອງມັນແລ້ວເນາະ. ຄັນເທຣດຊິບໍ່ໃຫ້ມັນພາດຈັກເທື່ອນະ ມັນກໍຄົງວ່າເປັນໄປບໍ່ໄດ້ເນາະ. ໄມ້ນີ້ສັງເກດເບິ່ງເດີ ໄສ້ດ້ານລຸ່ມກໍມີຢູ່ໃດ໋ເນາະ ມີໄສ້ດ້ານລຸ່ມຢູ່. ເອົາ ລອງເບິ່ງເນາະ ຄັນວ່າມັນປິດ 100% ເຮົາຊິຕາມຊື້. ໂອ້ ຈົ່ງໄສ້ມາເປັນຮູບແບບລັກສະນະເກົ່າເນາະ ເປັນຮູບແບບລັກສະນະເກົ່າ ຜ່ານກ່ອນ ເຫັນບໍ່? ຮູບແບບລັກສະນະເກົ່າເລີຍ ເຫັນບໍ່? ຖິ້ມໄສ້ດ້ານລຸ່ມ ອັນນີ້ກໍຖິ້ມໄສ້ດ້ານລຸ່ມ ປາດໄສ້ດ້ານເທິງ ປາດໄສ້ດ້ານເທິງຄືກັນເນາະ. ຜ່ານເພິ່ນກໍໄດ້ລັກສະນະແບບນີ້ ເພາະວ່າເຮົາເຄີຍເຂົ້າມາແລ້ວເດ້ເນາະ ເຂົ້າໄປແທ່ງໜຶ່ງລະ ມັນບໍ່ໄດ້ຜົນເນາະ ເຮົາກໍຄວນທີ່ວ່າຈະຢຸດຜ່ານໄປກ່ອນ ຖ້າເຂົ້າແຕ່ແທ່ງທຽນທີ່ວ່າມັນງາມເນາະ ຈຶ່ງຄ່ອຍເຂົ້າ. ບໍ່ແມ່ນວ່າຊິເທຣດມົ້ວໄປເລີຍ ມັນບໍ່ໄດ້ໃດ໋ເນາະ. ເຫັນບໍ່? ມັນບໍ່ສາມາດຂຶ້ນໄປປິດໄດ້ເນາະ ເຫັນບໍ່ເນາະ? ດຽວມານີ້ເດີເນາະ ໄມ້ນີ້ນີ້ຈັ່ງໃດເນາະ ມັນແທ່ງນ້ອຍແດ່ ຂາຍເດີ ເອົາຂາຍລົງມາເລີຍ ປິດ 100% ນີ້ນະ ຮ້ອຍເນາະທຸກຄົນເນາະ ປິດ 100% ໄມ້ນີ້ນະ ປິດ 100% ຖິ້ມໄສ້ດ້ານເທິງໜ້ອຍໜຶ່ງເນາະ ຢ່າມັນ ຄັນວ່າເປັນລັກສະນະນີ້ ກໍຂາຍລົງມາໄດ້ຄືກັນ ເພາະວ່າມັນປິດຮ້ອຍເດ້ ເຮົາຊິຕາມຂາຍລົງມາເນາະ. ເອົາ ລອງເບິ່ງເນາະ ຄັນວ່າມັນເປັນເທຣນ ມັນຕ້ອງປິດຂາຍໄມ້ນີ້ນະ ຄັນມັນໄຊເວ ມັນຕ້ອງປິດຊື້. ໂອ້ ໜ້າຈະປິດຊື້ເລີຍເດ້ ເຫັນບໍ່? ລົງມາລະ. ໂອ້ ສ່ຽວເກີນ ຕະຫຼາດແບບນີ້ ລົງມາຕອນທ້າຍຕະຫຼອດເນາະ. ກຳໄລເຮົາມາຢູ່ 8 ຫຼຽນແລ້ວເນາະ. ໄປຕໍ່ ໄປຕໍ່. ອໍເດີນີ້ເດີທຸກຄົນເດີ ສັງເກດເບິ່ງເດີ ສັງເກດເບິ່ງແທ່ງທຽນເດີເນາະ ສ່ຽວວິສຸດທ້າຍປະມານ 2 ວິ ເຮົາກົດເລີຍ. ໄມ້ນີ້ເນາະ ໂອເຄ ໂອ້ ຜ່ານກ່ອນ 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 ແບບນີ້ຜ່ານກ່ອນ. ເປັນແທ່ງທຽນທີ່ວ່າມັນລັງເລ ຄັນວ່າເຮົາສົມທຽບກັບແທ່ງທຽນ ສັງເກດແຮງຊື້ໄປຂາຍເປັນເປີເຊັນນະ ເພາະວ່າທຳອິດນີ້ເອີ້ນວ່າມັນມີແຮງຊື້ຂຶ້ນໄປກ່ອນໄດ໋ແມ່ນບໍ່? ມີແຮງຊື້ຂຶ້ນໄປແລ້ວ ແລ້ວຊ່ວງທ້າຍໆມີແຮງຂາຍຜັກດັນລາຄາລົງມາ ແລ້ວຊ່ວງທ້າຍອີກມີແຮງຊື້ດັນຂຶ້ນໄປອີກ. ແບບນີ້ເອີ້ນວ່າເປັນແທ່ງທຽນທີ່ວ່າລັງເລເນາະ ຊິຂຶ້ນກໍບໍ່ຂຶ້ນ ຊິລົງກໍບໍ່ລົງ ແບບນີ້ນະ ຕາມບົດຮຽນເຫັນບໍ່? ແບບນີ້ເລີຍເນາະ ແທ່ງທີສາມນີ້ ມາ ປິດຂາຍໄປເນາະ ເຫັນບໍ່? ດຽວໄມ້ນີ້ເນາະ ອີກໄມ້ໜຶ່ງມາ ຄັນວ່າວິນໄມ້ນີ້ອີກສອງໄມ້ຊະເນາະ ພໍໄດ້ຕົ້ນທຶນຄືນ ເພາະວ່າເຮົາອັດຄລິບມານີ້ມັນກະຍາວເຕີບລະ. ໄມ້ນີ້ເນາະ ໂອ້ ສະວິງລົງມາ ຄັນປິດຮ້ອຍຕາມຂາຍໄມ້ນີ້ ໂອ້ ເນາະ ເປັນຮູບແບບເກົ່າອີກທຸກຄົນເດ້ ເປັນຮູບແບບເກົ່າອີກ ຖິ້ມໄສ້ດ້ານລຸ່ມ ຖິ້ມໄສ້ດ້ານເທິງອີກ ແບບນີ້ນະ ຜ່ານກ່ອນໂລດເນາະ ຜ່ານກ່ອນເລີຍ. ມາເບິ່ງໄມ້ນີ້ເດີ ໄມ້ນີ້ເດີເນາະ ໂອ້ ແບບນີ້ເອີ້ນວ່າມີແຮງຊື້ຂຶ້ນໄປກ່ອນແລ້ວເນາະ ບໍ່ ມີແຮງຊື້ໄປກ່ອນແລ້ວ. ໄມ້ນີ້ຂາຍເລີຍ ໄມ້ນີ້ 10 ຫຼຽນ. ເຮົາສັງເກດເບິ່ງແມ້ ທຳອິດນີ້ເອີ້ນວ່າມີແຮງຊື້ນັ້ນເຂົ້າມາຫຼາຍເນາະ ແຕ່ວ່າຊ່ວງທ້າຍໆນັ້ນມີແຮງຊື້ ມີແຮງຂາຍຫຼາຍກ່ອນ ໂດຍທີ່ວ່າລົງມາປິດແບບ 100% ເລີຍ ລັກສະນະແບບນີ້ ຂາຍລົງມາເລີຍເນາະ ລູກຄ້າວ່າມີໂອກາດທີ່ລົງຫຼາຍເນາະ. ໃຜສັງເກດແທ່ງທຽນເປັນແນ່ນອນ ມັນມີໂອກາດໄດ້ກຳໄລນີ້ ລູກຄ້າວ່າຫຼາຍເລີຍໄດ໋ເນາະ. ລຸ້ນເບິ່ງເນາະວ່າຈະປິດຂາຍໄດ້ບໍ່ ຫຼືວ່າຈະສະວິງຂຶ້ນໄປອີກ. ໂອ້ ສ່ຽວຢູ່. ໂອເຄ ວິນມາເນາະ ມາທົບໄປອີກໄມ້ໜຶ່ງເດີ ທົບໄປອີກໄມ້ໜຶ່ງ. ຄັນວ່າວິນໄມ້ນີ້ກໍເອີ້ນວ່າ ຄິດວ່າຊິໄດ້ຄືນເລີຍ ໂຕທີ່ວ່າເຮົາເສຍໄປເນາະ. ຄັກຢູ່ ຄັກຢູ່ ໄມ້ນີ້ເນາະ ມາຕາມຊື້ເລີຍ 19 ຫຼຽນ. ຄັກຢູ່ ຄັກຢູ່ ເພາະວ່າມັນບໍ່ຖິ້ມໄສ້ດ້ານລຸ່ມແມ່ນບໍ່? ເປີດແລ້ວມັນຂຶ້ນໄປເລີຍ ເຫັນບໍ່? ເປີດປຶບມັນຂຶ້ນໄປ ແລ້ວຂຶ້ນໄປປິດ 100% ອີກເນາະ ໂດຍທີ່ວ່າບໍ່ຖິ້ມໄສ້ດ້ານເທິງໄວ້ອີກ. ມັນເຈີຢູ່ໄມ້ນີ້ວ່າຈະສາມາດປິດຊື້ໄດ້. ລອງເບິ່ງເນາະວ່າຊິປິດໄດ້ບໍ່ ຫຼືວ່າຊິລົງມາປິດແດງ. ຄວາມສ່ຽງຂອງມັນກໍຄືມັນມີປາຍໄສ້ຂອງມັນຢູ່ຈຸດໆນີ້ເນາະ ປາຍໄສ້ຂອງມັນຢູ່ຈຸດນີ້. ສ່ຽງທີ່ວ່າມັນຂຶ້ນໄປຕ່ຳແລ້ວມັນຈະລົງມາເນາະ. ຄັນວ່າຂຶ້ນບໍ່ທັນຮອດເດ ມັນກໍບິນໄປ ເຫັນບໍ່? ໄດ້ກຳໄລຢູ່ປະມານ 35 ຫຼຽນເນາະ ກໍເອີ້ນວ່າຍັງບໍ່ທັນແກ້ພອດໄດ້ເທື່ອ ກໍຍັງລົບຢູ່ 1 ຫຼຽນເນາະ. ກໍຢ່າມັນຊະເນາະ ໄດ້ສ່ຳນີ້ກໍເອີ້ນວ່າດີສຸດແລ້ວເດເນາະ ປັ້ນມາໄດ້ສ່ຳນີ້ນະ. ໂອເຄເນາະ ຄລິບນີ້ກໍເອີ້ນວ່າເອົາສ່ຳນີ້ແຫຼະ.